ສີ່ທ່ອນນີ້ກໍຄືສີ່ອັນນີ້ ໜຶ່ງ ສອງ ສາມ ສີ່ ນີ້ ເຫຼືອທາງຂ້າງ ໂຕນັ້ນແມ່ນ 14 ຕັ້ງບໍ່ເດີ ແລ້ວໄປຢືນບັງຕະຫຼອດ. ສະບາຍດີທຸກຄົນ ສະບາຍດີຕອນເຊົ້າເດີ ເຊົ້າມື້ໃໝ່ເນາະທຸກຄົນ. ມື້ຄືນນີ້ພາຍຸເຂົ້າທຸກຄົນ ຟ້າລົມແຮງ ແຮງແທ້ແຮງວ່າ. ດຽວມື້ໂຕຊິໄປວຽງ ໂຕຊິປິດອັນນີ້ດີໆກ່ອນ ຫາວິທີປິດໂຕນີ້ບໍ່ໃຫ້ມັນມີລົມເຂົ້າໄດ້ເນາະ ເອົາໄມ້ຫຍັງມາຕັນດີໆເນາະ. ມີແຜນຊິໄປວຽງຢູ່ທຸກຄົນເນາະ. ມື້ນີ້ກະມື້ວັນເສົາ ມື້ອື່ນວັນທິດ ວັນຈັນຄືຊິໄດ້ໄປວຽງນະທຸກຄົນ. ແລ້ວກະປະມານ ໂອ້ ດົນເຕີບຢູ່ເດ້ ຊິໄດ້ກັບມາຄືນເນາະ ປະມານສາມສີ່ມື້ກະຊິໄດ້ມາເລີ່ມຄືນ. ມື້ນີ້ກະເລີຍຊິພາກັນຕອກໄມ້ເນາະທຸກຄົນ. ໂຕຍກະລຸກແຕ່ເຊົ້າເລີຍ ມາແຕ່ເຊົ້າ ມາຕອກໄມ້ ມາເຮັດຫຍັງໃຫ້ມັນແລ້ວທຸກຄົນ. ນີ້ ກຽມຊິເອົາໄມ້ຂຶ້ນໄປເທິງນີ້ ຊິຕອກໄມ້ຕອກໆໄວ້ເນາະ. ກ່ອນອື່ນໝົດກະຄືຊິໄດ້ເອົາໄມ້ມາເລື່ອຍເປັນໄມ້ຕໍ່ກ່ອນທຸກຄົນ ໄມ້ທີ່ເຮົາຊິເອົາມາຕອກ ແລ້ວກະມາຕໍ່ໄມ້ໂຕນີ້ເນາະ. ສູ້ຊົນເລີຍທຸກຄົນເນາະ ເຮັດເລີຍ ບໍ່ເວົ້າຫຍັງຍາວເດີ. ໂອ້ ຂີ້ຕົມຕິດຕີນແທ້ມື້ນີ້ ເພາະວ່າມື້ຄືນນີ້ຝົນມັນຕົກທຸກຄົນ ຝົນມັນຕົກ ຂີ້ຕົມເລີຍຕິດບັກອີ່ດີ ຕິດຕີນຄັກແຫຼະມື້ນີ້. ໂອ້ ເອົາໄມ້ໂຕນີ້ມາເອົາຕະປູອອກກ່ອນ. ໂອເຄ ດຽວໂຕຍງັດເຫຼັກອັນນີ້ກ່ອນທຸກຄົນ. ຕັດໄມ້ເຮັດລະ ຮະ ເຈຍແລ້ວກໍຍັງລົມ. ອັນນີ້ເຂົາເຈົ້າມາເຈຍໃຫ້ທຸກຄົນ ມັນບໍ່ເຂົ້າ ມັນບໍ່ເຂົ້າດີ. ໃຫ້ເຂົາເຈົ້າຄົມໃຫ້ ແລ້ວກໍບໍ່ຮູ້ຄືກັນວ່າຈະໄດ້ບໍ່. ກຽມໄມ້ຮຽບຮ້ອຍລະ ກະຊິໄດ້ມາຕອກເນາະທຸກຄົນ. ອັນນີ້ນີ້ໄມ້ເຮົາຊິໄປເຮັດເປັນໄມ້ສີຍົວທຸກຄົນເນາະ ພາດເທິງພຸ້ນ ກຽມໄວ້ ອັນໃດກຽມໄວ້ກະກຽມ ກຽມໄວ້ ກຽມໄວ້ ບໍ່ແລ້ວລະໃສ່ ຈົບ. ດຽວໂຕຍມາຕອກຕະປູກ່ອນ. ດຽວຕໍ່ໄມ້ໄປເລີຍທຸກຄົນ 14 ໂຕ ໄມ້ສີຍົວເນາະ ເພາະວ່າມັນ 14 ແມັດ ວາງລະແມັດ. ພໍ່ມິກເຮັດວາງລະແມັດຫວາ? ວາງແມັດນັ້ນແຫຼະ ວາງແມັດພໍແລ້ວ. ໄອ້ພໍ່ມີ ຄົນຊ່ວຍຫຼາຍ. ແບງໄວ້ພໍ່ ເອົາລົງລຸ່ມນີ້ແມ. ແມ່ນ ຕໍ່ເຖິງບໍ່? ມັນບໍ່ເຖິງ ແຕ່ວ່າຕໍ່ນີ້ເຖິງຢູ່ບໍ່? ເຖິງຢູ່ ເຫຼືອຢູ່. ທາງຫຼັງເຮົາອອກແຕ່ສີ່ເສບນີ້ ເພາະວ່າມີເສົາໄຟຟ້າ. ບໍ່ໄດ້ອອກຮອດແມັດ ພໍດີເລີຍ. ຊອກໄມ້ມາຫ້ອງກ່ອນເດ້. ຫາໄມ້ມາຫ້ອງກ່ອນ ຫ້ອງໄມ້ແຕ່ລະຊຸດ ແຕ່ລະຊຸດ. ຕໍ່ໄມ້ ຕໍ່ຕອກ ບໍ່ຕ້ອງຕີໃສ່ຮູເກົ່າເນາະ. ເກົ່າເລີຍຫວາ? ອັນໃໝ່ຕິ? ເອົາໃໝ່ຫັ້ນແຫຼະເນາະ ເກົ່າບໍ່ແນ່ນເລີຍເນາະ. ນັ້ນ ຊິຈ້ຳແລ້ວຍັງເຮັດຄົດຢູ່. ໄຄແຕ່ວ່າອັນນ່າ ເອົາມາແຕ່ພຸ້ນລະ ບໍ່ໄດ້ບອກເຂົາບໍ່ຕ້ອງເອົາປາຍອອກ ຮູ້ແລ້ວວ່າຕ້ອງໄດ້ຕໍ່. ບໍ່ຊອດສ່ຳເຫຼັກອັນນີ້ ເອົາເຫຼັກໃຫຍ່ກວ່ານີ້ບໍ່ວະ? ບໍ່ຊອດກໍບໍ່ເປັນຫຍັງວະ ບໍ່ຮູ້ຄືກັນ. ໂອ້ ລືມຕອກປາຍ ຕອກແຕ່ສົ້ນ. ບໍ່ທັນແລ້ວ. ໝົດເຫຼັກຫຼາຍແທ້ນີ້ ປ່ຽນຄ້ອນ ຄ້ອນນີ້ບໍ່ໄດ້ເວີຍ. ເອົາຄ້ອນຕົວນັ້ນມາໄດ້ເພາະ ເອົາຄ້ອນຕົວນັ້ນມາເບິ່ງ. ນັ່ງໃສ່ກໍບໍ່ແລ້ວ ຢູ່ແຖວຄຸພຸ້ນນະເພາະ ຕົວນັ້ນພັດເຈັບມື ບໍ່ມີອັນຫຸ້ມ ອັນນີ້ພັດເບົາໂພດ. ທຳມະດາສາມດອກກໍຈົບລະ. ປ່ຽນເຫຼັກເນາະ. ອັນນີ້ບໍ່ເຍີະໂພດແຫຼະ. ມັນຕີໜ້ອຍ ມັນແກງ ມັນຟຶດ ມັນຟັດ ແລ້ວມັນກໍ ໂອ້ ທົບ ຍ່າງນີ້ຍາກເດີ. ງັດອອກເອົາອັນນີ້ ຫຼາຍອັນໂພດລະ. ສຳຕົວເກົ່ານີ້ຊະ ດອກໜຶ່ງ. ໂອ້ ເອົາເລື່ອງວ່ະ. ຢ່າມັນເນາະ ພໍ ຄົນຕີຫັ້ນ ເອົາອັນວາງທີ່ລົດຂຽນ ຂຽນໃຫ້ມັນຈັບແໜ້ນໆ ມັນກໍໄດ້ເລື່ອງ ເນາະ. ພັນນີ້ເນາະ ເລື່ອງຫັ້ນໆ ແໜ້ນ ໆ ຊອກຢາງກ່ອນ ບໍ່ໄດ້ ບໍ່ດຽວ ເຈັບມື. ຕໍ່ແລ້ວຕົວໜຶ່ງແລ້ວທຸກຄົນ ມາຕໍ່ຕົວຕໍ່ໄປເນາະ. ເລີ່ມຈາກຕົວໃດດີ? ຕອນນີ້ຄືປັບປຸງອຸປະກອນເຮົາແລ້ວທຸກຄົນ. ປ່ຽນອັນນີ້ຮຽບຮ້ອຍແລ້ວ ຕຶງໆ ດີເດ້ ຕິດມືອີກ. ອ້າວ ອັນນີ້ຕີນຄືຢູ່ພີ້ ຫົວຄືຢູ່ພຸ້ນ. ຕໍ່ເທື່ອ ແປ້ງໃໝ່ສົນດູພໍ່. ໂອເຄບໍ່? ໄດ້ບໍ່? ງດູ. ນັ້ນ ຮອດນີ້ລະໂກງໂລດເພາະ ກະຕີຖືກກໍ. ໂອ້ ແມ່ຢາງແຫ້ງນີ້ ສົມຄວນ ເຮັດນຳເຫຼັກກະຈອກວະ. ເອົາຖົງຢາງເອົາໄປ ສີ່ຮູດູ. ຮະ ຫ້ອງນີ້ ຫ້ອງກົດຕະປູນີ້ນະ. ໂອ້ ໜັກໜ່ວງເວີຍ ມັນຮອດຈຸດໜຶ່ງແລ້ວມັນກະເຕິກເລີຍ. ໃສ່ຮູເກົ່າດູ ລອງດູ. ເຫັນເຂົາເຈົ້າເຮັດຊີ້ບໍ່? ເອົາອັນ ເຮັດແນວນີ້ບໍ່? ໂອເຄຢູ່ຕົວນີ້ ສອດອີກ. ໂອ້ຍ ລອງດູ. ໄປເຖາະວະ ໄອ້ຕິ່ງ ບໍ່ໄປເຖາະວະ ມັນໄປແທ້. ຊື້ຢູ່ໂຮງເລື່ອຍຫວາ. ແມ່ນ ຊອຍ ກະຊິໄປອັນໃດ ກະຊິໄດ້ມາຕອນໃດບອກນ້ອງເດີ ນ້ອງຊິບອກເຂົາເຈົ້າຢຽບຖ້າ. ເພື່ອຊິໄດ້ເຊົາຫ້າງ ຫ້າງບໍ່ດີຫວາ? ເຄື່ອງກວມ ຕົວມັນສູງ ມັນຄືອັນເຂົາເທສຳເລັດຮູບຫັ້ນນະ ເປັນໂຄງປູນ. ເກືອບບໍ່ໄດ້ ອີກແລ້ວ. ແມັດເທົ່າໃດໄປຊື້ນຳເຂົາ? 200,000 ປາຍ. ປາຍພັນແລ້ວ. ຕໍ່ໄມ້ເລື້ອຍໆນະທຸກຄົນ ມື້ນີ້ບໍ່ໄດ້ດອກ ເອົາອອກໂລດ ດັດຕັ້ງແຕ່ຄືເກົ່າດອກ ໄມ້ມັນແຂງ. ຕອນນີ້ຕໍ່ໄມ້ໄດ້ຫັ້ນ ໄດ້ປະມານອັນນ່າ ຖືວ່າຄັນວ່າຕໍ່ພວກນີ້ໄດ້ໝົດ ຖືວ່າຈົບແລ້ວທຸກຄົນ ໄມ້ສີຍົວເນາະ. ແລ້ວກະເຮັດໄມ້ ຊິໄດ້ຕໍ່ເຮັດໄມ້ ໄມ້ຂັ້ນທາງເທິງນະທຸກຄົນເນາະ ໄມ້ ເຂົາເອີ້ນໄມ້ຫຍັງວະ ພາດທາງນີ້ ລືມແລ້ວເວີຍ ໜ້າຈະເປັນຄືທາງເທິງບໍ ຈັກເອີ້ນວ່າຈັ່ງໃດ ໂອ້ ລືມລະ. ອ່ະ ດຽວເຮົາອັນນ່າ ຕໍ່ໄມ້ໃຫ້ມັນແລ້ວກ່ອນເນາະ. ມື້ນີ້ນີ້ກະໄດ້ຕໍ່ໄມ້ນີ້ແຫຼະໝົດມື້. ພໍ່ສົດລາວຕອກໄມ້ນະທຸກຄົນເນາະ ມື້ນີ້ກໍຊິມາເລື່ອຍເນາະ. ຢາກບອກວ່າດຽວນີ້ນີ້ຝີມືພໍໂຕແລ້ວທຸກຄົນ ຝີມືໃຊ້ອັນນີ້ນີ້ ຖາມວ່າໂອເຄແລ້ວເດ້ ດຽວນີ້ ລອງຊິໂຊໃຫ້ເບິ່ງ. ເຂົ້າບໍ່ຄືດີ ເລືອດຕົກຕົວນັ້ນໂຄດໄວເລີຍ. ກ່ອນຫັ້ນນະ ໃສ່ໃບເລື່ອຍເກົ່າ ບໍ່ເຂົ້າ. ໂອ້ ໝູ່ຊິໄປຊື້ໃໝ່ໃສ່ແຕ່ດົນລະກະແລ້ວລະ. ເຂົ້າບໍ່ຄືດີ ເຂົ້າຄືໄວ. ງ່າຍໆເລີຍບາດນີ້. ໂອ້ ໂອ້ ຕົວນີ້ຊື້ມາໃສ່ແຕ່ດົນ. ເສຍອີກທີເດີ. ຄັນມັນເອົາໄມ້ຕີອອກ ມັນເຂົ້າກັບໄມ້ໂຕບໍ່ຕີ ບໍ່ເສຍຕິ. ວ່າເຂົາເອົາ ເຂົາກໍບໍ່ເອົາດອກ ເພິ່ນນຳກົ້ນເຂົາຕະຫຼອດ. ແລ້ວຕອນເຂົາຕີອອກຫັ້ນ ກ້ອງມັນບໍ່ໄດ້ໄປເທື່ອຈັກບາດນີ້ ບໍ່ໄດ້ເບິ່ງ. ອາດຈະເອົາ ອາດຈະເຊື່ອນຢູ່ໃນປ່າກໍມີ. ເຊື່ອນນະ ເບິ່ງ ຄັນມັນ ໂຄດສະບາຍ. ຕອນນີ້ຄືຕໍ່ໄມ້ສີຍົວແລ້ວໝົດລະເດີທຸກຄົນ. ບາດນີ້ກໍຊິໄດ້ໄປຕໍ່ໄມ້ຄືນີ້ເລີຍເນາະ. ເປັນໄມ້ໜາໃຫຍ່ທຸກຄົນ ຊິໃສ່ບ່ອນທຳອິດເນາະ. ເປັນໄມ້ໜາໃຫຍ່ສົມຄວນເນາະ. ອັນນີ້ນີ້ກະ ໄມ້ອັນນີ້ນີ້ຕ້ອງໄດ້ຕັດກ່ອນທຸກຄົນ. ເຮົາແທກແຕ່ລະທ່ອນແຕ່ລະທ່ອນ ຫຼືບໍ່ຊັ້ນກະເຮົາເອົາໃສ່ກ່ອນ ແລ້ວຈຶ່ງໄປຕັດຢູ່ເທິງພຸ້ນ. ບໍ່ຮູ້ວ່າຊິໂອເຄບໍ່ ຄັນຕັດຢູ່ເທິງ. ແຕ່ຕົວຢ່າງມັນຊິຍາກໄປນີ້ ເຫັນບໍ່? ເຮົາເຮັດມາລຽບຮ້ອຍແລ້ວທຸກຄົນ ທັງໝົດ 14 ອັນເນາະ ເພາະວ່າຫວ່າງນີ້ເປັນ 12 ແມັດທຸກຄົນ. ເຮົາຕໍ່ອອກຂ້າງແນວລະແມັດກະຖືກຢູ່ 14 ທ່ອນທຸກຄົນ. ກະຄືກຽມເບິດລະເນາະ ກຽມເບິດທຸກຢ່າງລະ. ມີແຕ່ໄມ້ສີຍົວແລ້ວ ໄມ້ຂາວນີ້ບໍ່ຍາກ ໄປຕໍ່ ໄປຕ່ອຍເອົາຢູ່ເທິງເລີຍເນາະ ໄມ້ຂາວ ໄປຕ່ອຍໆເອົາ ຫຼືວ່າບາງທີນີ້ກະຊິຕໍ່ໄປເລີຍເນາະ ຖ້າເບິ່ງຕົວຈິງ. ອັນນີ້ ບາງທີກໍອາດຈະຕໍ່ໄວ້ກ່ອນເນາະ ຕໍ່ຢູ່ລຸ່ມ ແລ້ວຈຶ່ງໄປຕ່ອຍໃສ່ຢູ່ເທິງເອົາ. ໄມ້ອັນນີ້ເນາະ ໄມ້ຂາວເນາະ ໄມ້ຂາວນີ້ກໍຫຼາຍເຕີບຢູ່ເນາະ ເປັນກອງຫຼາຍເຕີບ ເພາະວ່າໄດ້ໃຊ້ຫຼາຍອັນຢູ່ເນາະ. ໄມ້ສີຍົວລຽບຮ້ອຍ ໄມ້ອັນນີ້ລຽບຮ້ອຍ ແລ້ວກະເຫຼືອແຕ່ໄມ້ອັນນີ້ ແລ້ວກະເຮັດໄມ້ອົກໄກ່ເນາະ ໄມ້ດັ້ງຕໍ່ຂຶ້ນໄປ ອົກໄກ່ຂຶ້ນໄປ ແລ້ວກະກຽມຂຶ້ນແລ້ວເດ້ທຸກຄົນ ບາດນີ້ເນາະ. ໄມ້ນີ້ກໍຕໍ່ໄວ້ລຽບຮ້ອຍຕັ້ງແຕ່ມື້ວານລະ ກໍສະດວກໄປເນາະທຸກຄົນ. ສີ່ທ່ອນ ອັນນີ້ ສີ່ທ່ອນນີ້ກໍຄືສີ່ອັນນີ້ ໜຶ່ງ ສອງ ສາມ ສີ່ ນີ້ ເຫຼືອທາງຂ້າງ ຕົວນັ້ນແມ່ນ 14 ແມັດເນາະ. ຕົວນີ້ຕ້ອງເອົາໄມ້ອັນນ່າ 5 ແມັດສອງອັນ ແລ້ວກໍໄມ້ 4 ແມັດອັນໜຶ່ງ ຕໍ່ທາງຫຼັງນີ້. ແຕ່ວ່າຕົວນີ້ນີ້ຕ້ອງໄດ້ຕໍ່ພໍດີເນາະ ພໍດີມັນ ພໍດີຮ່ອງມັນ 12 ແມັດ ແລ້ວກະເຮັດຂຶ້ນເທິງກັນອີກ 14 ແມັດອີກ ແລ້ວກະເຮັດໄມ້ຕໍ່ຂຶ້ນໄປເທິງ ແລ້ວກະຈົບຂ່າວເດ້ທຸກຄົນ. ແລ້ວກະຕີໄມ້ທາງຂ້າງນີ້ ຈອງໃສ່ກັນ ແລ້ວກະສະບາຍແລ້ວບາດນີ້. ດຽວເຮົາມາເລີ່ມຕໍ່ໄມ້ໃຫຍ່ກັນເນາະທຸກຄົນ. ອັນນີ້ເປັນໄມ້ໃຫຍ່ ເຮົາຕ້ອງໄດ້ຕໍ່ປະໄວ້ເລີຍ ໃຫ້ມັນລະອຽດລະອໍໄປເລີຍ. ບໍ່ໃຫ້ມີຄວາມຜິດພາດເລີຍນະ ຕອກນະ ເອົາແບບເປະໆ ເປະໆ ເລີຍ. ເຫຼັກໃຫຍ່ກໍ ເປະໂລດນະ. ຫູເກົ່າຕິ? ບໍ່ ຫູໃໝ່ແທ້. ນີ້ຫູເກົ່າມັນ ຫູເກົ່າຍັງມັນບໍ່ແໜ້ນ. ສອງດອກພໍແລ້ວເນາະ. ຫຶ? ສອງດອກພໍບໍ່? ໂອ້ ພໍສອງດອກ. ສາມ ສາມ ຕ່ຳສຸດອະ. ໂອ້ ປວດແຂນ. ນີ້ກໍແມ່ນນີ້. ເອີ ເພິ່ນລືມ ຄິດວ່າມັນສົນນີ້ ຄິດວ່າມັນສົນມັນຢູ່ນີ້. ອີກດອກໜຶ່ງບໍ? ມັນຈ້ຳເນາະ ຕ້ອງຖອຍໄປອີກໂອ້ຊັ້ນນະ ເພາະວ່າຄັນເຊີນີ້ມັນຊິຊອດ ບໍ່ຢາກ ຕົວນີ້ກໍໄດ້ແລ້ວຫວາ ມັນຊິຊອດລົງລຸ່ມຫັ້ນນະ ລົງລຸ່ມກໍຄ່ອຍແປງເອົາ. ທົບໄປກ່ອນນະ ໂອ້ ອັນນີ້ກໍບັງກ້ອງພໍດີພໍດີ. ເອີເນາະ ຊື້ເນາະ ຊື້ຕິ. ໄມ້ທາງນັ້ນຈັກກົງ ເບິ່ງລຸກຂຶ້ນມາດູ. ເທົ່ານີ້ນະ. ໄປໃຫ້ມັນກົງນະ. ມັນຄືເປັນແນວນີ້ຫວາ? ມັນຈະຕ້ອງຈອກໄວ້ຂ້າງມັນສັບກັນ. ໂອເຄ ຈັກປີຫຸ ອັນນີ້ກໍໄດ້. ເດີ ກິນກ່ອນ. ເອີຍ. ເອົາ ດັນລະຄືຖອຍຫຼັງ ດັນລະຄືຖອຍຫຼັງຢູ່ພໍ່. ຕະປູນີ້ເປັນຈັ່ງໃດຫວາ? ກົງ. ພໍແລ້ວນະ. ເຈາະໄມ້ຂາວລົງດີພຸ້ນນະ. ຮະ? ເຈາະເບິ່ງໄມ້ຂາວລົງ. ຕົງນີ້ລະກໍໄດ້ ມັນອັນນັ້ນຊື່ໆນະ. ເບິ່ງມາຊອດເອົາ ປ່ຽນເບິ່ງໃໝ່ທີດຽວ. ຊອດເອົາຕິນີ້ ຂ້າງມັນເດ້ ພໍແລ້ວ. ຍົກອອກມາ. ຢູ່ຈຶ່ງໄວ້ກ່ອນເດີ ຢູ່ຈຶ່ງໄວ້ແປັບໜຶ່ງ. ໂອເຄ. ບໍ່ຊອດດອກໄມ້ບັກກະໜາ ເບິ່ງນີ້. ຊອດຢູ່ເນາະ. ຮະ? ສອງໂຕ. ບໍ່ ພິກເບິ່ງຊື່ໆ. ພິກ ພິກທາງເດີ ທາງຫາທາງພໍ່ນີ້. ມັນຊິບໍ່ຖືກພໍ່ບໍ່? ໂອເຄ. ຕົວ 4 ນີ້ 4 ແມັດ. ດຽວຈະຕໍ່ຕົວ 4 ແມັດຕໍ່ທຸກຄົນ. ຕົວຊິຕອກຕົວໜຶ່ງແລ້ວບໍ່ທຳມະດາເດີນີ້ເດີ. ປາດໂທ້ 9 ນາທີ. ຕົວນີ້ເຮົາຕໍ່ໄວ້ໃສ່ທາງຫຼັງທຸກຄົນ ທາງໜ້າກໍຕ້ອງໄດ້ຕໍ່ຄືກັນນີ້. ແບບນີ້ຕ້ອງໄດ້ຕໍ່ສອງທ່ອນ ຍາວໆ ແນວນີ້ເລີຍ ເຫັນບໍ່? ແລ້ວກໍກຽມເອົາຂຶ້ນ ແລ້ວກໍທຸກຄົນ ອັນນີ້ຮັດຫົວເສົາບໍ່ໄດ້ມີບັນຫາຫຍັງເນາະ ເອົາຂຶ້ນໄດ້. ທີ່ຈິງເອົາຂຶ້ນເລີຍກໍໄດ້ຕອນນີ້. ສູ້ກັບໂຕນີ້ພິລຶກຂະໜາດທຸກຄົນເນາະ ໄມ້ໜາໃຫຍ່ນີ້. ກ່ຽວກັນເຕັມ. ໂອ້ຍ ເບິ່ງຕະປູທີ່ຕົວເສຍໄປ ສາມ ສີ່ ຫົກ ມັນໄມ້ນະ ໄມ້ທີ່ເອົາມາອັດນີ້ມັນແຂງທຸກຄົນ ເປັນໄມ້ແຄນ ແລ້ວມັນກໍເປັນໄມ້ແຫ້ງເນາະ ແຂງຄັກແຂງແນ່. ອັນແບບວ່າກອງກົບຢູ່ຫັ້ນຄັບ ກໍງຶດທີ່ໂອດກໍໄດ້. ຮະ? ງຶດເຮັດຫຍັງ? ງຶດໂລດ ຕັ້ງບໍ່ໄດ້ ແລ້ວໄປຢືນບັງຕະຫຼອດ. ຍັບໄປນອກໄປຊິໄດ້ ກັບເຂົ້າມາທາງພີ້ຕື່ມ. ສູ້ຂະໜາດທຸກຄົນກັບໄມ້ໂຕນີ້. ນັ້ນ ຄັນມັນນິ່ງຂະຍອກຂະຍອກແລ້ວມັນບໍ່ເປັນໂລດນະ. ອັນນີ້ມັນອັນນັ້ນເດ້ ເສັ້ນນະ ມັນ ໄມ້ມັນໜາບໍ່ຄືກັນ ມັນບໍ່ແມ່ນເອົາຫຍັງມາຮອງລຸ່ມມັນ. ທີ່ນີ້ນີ້ຕີໄມ້ນີ້ ໂອ້ ທຸກຄົນເອີຍ ໜັກໜ່ວງ. ແລ້ວດຽວນີ້ ຕອນນີ້ນອນຊ້ຳ. ເຮັດຈັ່ງໃດວະ? ວນີ້ພັດອັນນັ້ນໂພດ ສູກໂພດ ສູກກະຢ່າມັນເນາະ. ນີ້ກະຢ່ານະ ທາງນັ້ນ ມັນແຄບ. ຍົກຊ່ວຍກັນເດ້ ໂອ້ ເສັ້ນກະມາຍັດໃໝ່ເພິ່ນ ບໍ່ ເອົ້າ. ແລ້ວຄ່ອຍຫຍັບກະໄດ້ ຕີມັນຊອດກ່ອນ. ເອີຍ ມັນຄາ ເຮັດແຕ່ກົ້ນພໍ. ມັນກະດີເລີຍ. ໂອ້ຍ. ຍອມ. ປ່ຽນບ່ອນ ອັນນີ້ຮູ້ສຶກວ່າມັນແຂງໂພດ. ນີ້ ຂະຍອກ ຂະຍອກ. ໂອ້ຍ ເອົາ ທຸກຄົນ ດຽວຊິມາເຮັດດອກດຽວຈົບເນາະ ຮູ້ຊິໄດ້ບໍ່ ມອງເດີ. ຈັດທ່າດີໆກ່ອນ. ເອີ ບອກແລ້ວບາດດຽວຈົບ. ທ່ານັ່ງກໍສຳຄັນ ພໍ່ສົດບອກນະ. ເອົາ ທຸກຄົນ ຕອນນີ້ນີ້ຕໍ່ໄມ້ຊິແລ້ວແລ້ວເດີ. ດຽວໂຕຊິຕໍ່ອີກ ໄມ້ພວກນີ້ໃຫ້ມັນແລ້ວເນາະ. ຍັງເຫຼືອອີກແຖວໜຶ່ງ ແລ້ວກະຄືຊິແລ້ວ ແລ້ວກະກຽມໄດ້ເອົາຂຶ້ນແລ້ວທຸກຄົນ. ເປັນຈັ່ງໃດ ຝາກທຸກຄົນຕິດຕາມເດີທຸກຄົນເນາະ ວ່າເຮົາຊິຕໍ່ມາແລ້ວມັນຊິຈັ່ງໃດເນາະ. ສູ້ໆທຸກຄົນ ໃກ້ຊິໄດ້ຂຶ້ນລະ. ຖ້າຕົ້ນຕານມາເອົາຂຶ້ນຊ່ວຍເນາະ. ສາມຄົນບໍ່ຮູ້ຊິໄຫວບໍ່. ໄວ້ເຈີກັນຄລິບໜ້າທຸກຄົນ. ບາຍບາຍ.